ບໍລິສັດລົງທຶນ ແລະ ຜະລິດທຸລະກິດກະສິກຳພາກໃຕ້ລາວ ຈຳກັດຜູ້ດຽວ ໄດ້ມີການແຈ້ງການຮັບສະໝັກພະນັກງານຫຼາຍຕຳແໜ່ງກວ່າ 10,000 ຄົນ, ເຊິ່ງໃນນັ້ນຕຳແໜ່ງທີ່ກຳລັງຮັບສະໝັກຢູ່ຕອນນີ້ກໍຈະແບ່ງອອກເປັນບັນດາກຸ່ມນິຄົມ ສີ່ກຸ່ມນິຄົມ. ໜຶ່ງ, ບັນດາກຸ່ມນິຄົມຜະລິດກ້ວຍຈຳນວນກວ່າ 7,000 ຄົນ, ກຳມະກອນປູກໄມ້ ກໍຈະປະກອບມີຂຸດຂຸມ, ໃສ່ຝຸ່ນ, ປູກກ້ວຍ, ຫົດນ້ຳ. ກຳມະກອນບົວລະບັດສວນຈະປະກອບມີເສຍຫຍ້າ, ຫົດນ້ຳ, ໃສ່ຝຸ່ນ, ຕັດໃບ, ອະນາໄມສວນ. ກຳມະກອນບົວລະບັດເຄືອກ້ວຍຈະປະກອບມີປິດດອກ, ຫໍ່ເຄືອ, ສັກປີ, ສີດເຄືອ. ກຳມະກອນເກັບກ່ຽວກ້ວຍກໍຈະມີວັດແທກກ້ວຍ, ຕັດ, ແບກກ້ວຍ ແລະ ແກ່ກ້ວຍເຂົ້າໂຮງງານຫຸ້ມຫໍ່. ກຳມະກອນໂຮງງານຫຸ້ມຫໍ່ກ້ວຍ ຈະມີອະນາໄມເຄືອ, ສັກຫວີ, ລິຫວີ, ຊັ່ງນ້ຳໜັກ ແລະ ແພັກກ້ວຍ. ສອງ, ບັນດາກຸ່ມນິຄົມລ້ຽງງົວຈຳນວນ 1,000 ຄົນ ຈະປະກອບມີກຳມະກອນປູກ, ບົວລະບັດ ແລະ ເກັບກ່ຽວຫຍ້າ, ກຳມະກອນດູແລງົວ ແລະ ລູກງົວ, ກຳມະກອນປຸງແຕ່ງອາຫານໃຫ້ງົວ, ຝຸ່ນຊີວະພາບ, ຝຸ່ນຮອງຄອກ. ສາມ, ບັນດາກຸ່ມນິຄົມຕົ້ນໄມ້ກິນໝາກຈຳນວນ 1,000 ຄົນ ຈະປະກອບມີກຳມະກອນບົວລະບັດ ແລະ ເກັບກ່ຽວໝາກສົ້ມໂອ, ໝາກມ່ວງ ແລະ ໝາກຖົ່ວລຽນ. ສີ່, ບັນດາໂຮງງານຜະລິດຈຳນວນອີກ 1,000 ຄົນ ຈະປະກອບມີກຳມະກອນກົນຈັກ, ເຊື່ອມຈອດ, ຄວບຄຸມເຄື່ອງຈັກ, ສ້ອມແປງ ແລະ ບຳລຸງຮັກສາ, ກຳມະກອນໄຟຟ້າ, ນ້ຳ, ກຳມະກອນກໍ່ສ້າງ. ສ່ວນລະບົບສະຫວັດດີການຈະມີລາຍລະອຽດດັ່ງລຸ່ມນີ້. ເງິນເດືອນທົດລອງວຽກແຕ່ 4,500,000 ກີບ ຫາ 4,900,000 ກີບຕໍ່ 26 ວັນ, ເຊິ່ງທຽບເທົ່າກັບ 175,000 ກີບ ຫາ 188,000 ກີບຕໍ່ວັນ, ອີງຕາມຕຳແໜ່ງ ແລະ ໜ້າວຽກທີ່ໄດ້ມອບໝາຍ. ສຳລັບເງິນເດືອນຫຼັງຜ່ານທົດລອງວຽກຈະເລີ່ມຕົ້ນແຕ່ 5,300,000 ຫາ 5,600,000 ກີບຕໍ່ 26 ວັນ, ເຊິ່ງທຽບເທົ່າກັບ 230,000 ຫາ 215,000 ກີບຕໍ່ວັນ, ອີງຕາມຕຳແໜ່ງທີ່ໄດ້ມອບໝາຍ ແລະ ຕອບສະໜອງປະສິດທິພາບຂອງແຮງງານ. ກຳມະກອນທຸກຄົນຈະໄດ້ຮັບການຝຶກອົບຮົມວິຊາສະເພາະ, ມີທີ່ພັກໃຫ້, ຫ້ອງໜຶ່ງຈະໃຫ້ຢູ່ສີ່ຫາຫົກຄົນ, ເນື້ອທີ່ປະມານ 120 ຕາລາງແມັດ, ມີນ້ຳ, ໄຟຟ້າໃຫ້ໃຊ້ໂດຍບໍ່ເສຍຄ່າໃຊ້ຈ່າຍໃດໆຕາມຂໍ້ກຳນົດຂອງບໍລິສັດ. ສ່ວນອັດຕາກິນແມ່ນຈະລ້ຽງເຂົ້າສາມຄາບຕໍ່ຄົນຕໍ່ວັນງານເຮັດວຽກ. ມີຮ້ານສະດວກຊື້ ແລະ ຜະລິດຕະພັນລາຄາຖືກຢູ່ໃນລະບົບຮ້ານສະດວກຊື້. ມີເຮືອນລ້ຽງເດັກໃຫ້ກັບລູກຫຼານກຳມະກອນ ແລະ ນອກຈາກນັ້ນ ກຳມະກອນທັງໝົດແມ່ນຈະໄດ້ເຊັນສັນຍາ ແລະ ໄດ້ຮັບບັນດາສະຫວັດດີການຕາມຂໍ້ກຳນົດຂອງ ສປປ ລາວ, ປະກັນສັງຄົມ, ປະກັນສຸຂະພາບ ແລະ ກຳມະກອນຍັງໄດ້ກວດສຸຂະພາບປະຈຳປີອີກ. ສ່ວນເງື່ອນໄຂ ແລະ ການຮັບສະໝັກຈະປະກອບມີດັ່ງນີ້: ເພດຊາຍອາຍຸແຕ່ 18 ຫາ 40 ປີ, ເພດຍິງອາຍຸແຕ່ 18 ຫາ 35 ປີ, ສາມາດອ່ານຂຽນພາສາລາວໄດ້ດີ ແລະ ມີສຸຂະພາບແຂງແຮງ, ປະຕິບັດຕາມລະບຽບພາຍໃນ, ຂໍ້ກຳນົດຂອງບໍລິສັດ, ລະບຽບການ, ຂັ້ນຕອນໃນໜ້າວຽກ ແລະ ຄຳແນະນຳຂອງຜູ້ຄຸ້ມຄອງໂດຍກົງ. ສ່ວນເວລາເຮັດວຽກຈະແບ່ງອອກເປັນລາຍລະອຽດດັ່ງລຸ່ມນີ້: ເຮັດວຽກ 6 ວັນຕໍ່ໜຶ່ງອາທິດ, 8 ຊົ່ວໂມງຕໍ່ໜຶ່ງມື້. ຕອນເຊົ້າແມ່ນເລີ່ມແຕ່ 7 ໂມງ 15 ນາທີ ຫາ 11 ໂມງ 15 ນາທີ. ຕອນແລງແມ່ນເລີ່ມແຕ່ 1 ໂມງ 15 ນາທີ ຫາ 5 ໂມງ 15 ນາທີ. ສ່ວນເອກະສານສະໝັກວຽກຈະປະກອບມີ: ໜຶ່ງ, ສຳມະໂນຄົວ ຫຼື ບັດປະຈຳຕົວ ສະບັບກັອບປີ້, ສອງ, ໃບຢັ້ງຢືນທີ່ຢູ່, ສາມ, ໃບປະກາສະນີຍະບັດ ຖ້າມີ, ສີ່, ຮູບ 3x4 ຈຳນວນສາມໃບ. ສອບຖາມຂໍ້ມູນເພີ່ມເຕີມ ສາມາດຕິດຕໍ່ທ່ານ ຟານ ດິນເຮ 020 953 75467, ທ່ານ ບຸຍ ງອກດົງ 020 951 70738 ແລະ ທ່ານ ສຸກໄໝ ໄຊປະສົງ 020 944 29416 ແລະ ຍັງມີອີກບັນດາຫຼາຍໆທ່ານທີ່ຢູ່ໃນໃບປິວຂອງເຮົາ ກໍສາມາດຕິດຕໍ່ໄດ້ໂດຍກົງ. ຂໍຂອບໃຈ.